ຮືອບິນຂອງພວກເຮົາກຳລັງລົງແຕະພື້ນຣັນເວຂອງສະໜາມບິນວັດໄຕ ນະຄອນວຽງຈັນ. ຈຸດໝາຍປາຍທາງຂອງການເດີນທາງຂອງພວກເຮົາຄັ້ງນີ້ ຄືເມືອງວັງວຽງ, ຫ່າງຈາກນະຄອນວຽງຈັນໄປທາງທິດເໜືອ 160 ກິໂລແມັດ ຫຼື ຫ່າງຈາກນະຄອນຫຼວງພະບາງລົງໄປທາງທິດໃຕ້ 210 ກິໂລແມັດ. ຕາມເສັ້ນທາງເລກທີ 13 ເໜືອ ກ່ອນເຖິງເມືອງວັງວຽງ ມີທິວທັດທຳມະຊາດສວຍງາມໃຫ້ເຫັນເປັນທີ່ອອນຊອນຕາຕະຫຼອດ. ນ້ຳ ນ້ຳຫີນເຫີບ ນ້ຳ ນ້ຳນີ້ນ້ຳຫຍັງ? ນ້ຳລີກບໍ? ບາງຊ່ວງຂອງເສັ້ນທາງເລກທີ 13 ເໜືອ ທີ່ຂຶ້ນໆລົງໆຕາມຄວາມສູງຊັນຂອງພູ, ພວກເຮົາໄດ້ພົບເຫັນລົດຍົນບັນທຸກຫີນປູນ ປ້ອນໂຮງງານຊີເມັນໃກ້ໆເມືອງວັງວຽງ. ວົງການທ່ອງທ່ຽວໃຫ້ສົມຍານາມເມືອງວັງວຽງວ່າ ກຸ້ຍຫຼິນແຫ່ງເມືອງລາວ. ອັນເປັນການປຽບທຽບກັບກຸ້ຍຫຼິນ ເມືອງແຫ່ງພູເຂົາທີ່ສວຍງາມໃນມົນທົນຍຸນນານ ພາກໃຕ້ຂອງປະເທດຈີນ. ເພາະສະນັ້ນ ເມື່ອພວກເຮົາເບິ່ງເຫັນຂຸນເຂົາທີ່ຢືນຜະຫງາດຢູ່ທາງດ້ານໜ້າ ຈຶ່ງເປັນສັນຍະລັກເຕືອນໃຫ້ຮູ້ວ່າ ພວກເຮົາໃກ້ຈະເຂົ້າສູ່ຕົວເມືອງວັງວຽງແລ້ວ. ເມືອງວັງວຽງຕັ້ງຢູ່ໃນແຂວງວຽງຈັນ, ມີພົນລະເມືອງປະມານ 25,000 ຄົນ. ເມືອງວັງວຽງປີ 2005 ມີຖະໜົນຫົນທາງທີ່ເຕັມໄປດ້ວຍຂຸມ ແລະ ຂີ້ຕົມ, ແຕ່ເມື່ອປີ 2010 ໄດ້ກາຍມາເປັນເມືອງວັງວຽງທີ່ກຳລັງໄດ້ຮັບການພັດທະນາຢ່າງຂະໜານໃຫຍ່, ມີຖະໜົນມາດຕະຖານ, ຕົວເມືອງເຕັມໄປດ້ວຍຮ້ານກາເຟອິນເຕີເນັດ, ມີຮ້ານອາຫານທັງລາວ, ຫວຽດນາມ, ໄທ ແລະ ຢູໂຣບ. ມີສຳນັກງານທ່ອງທ່ຽວ, ໂຮງແຮມ, ເຮືອນພັກ ແລະ ກິດຈະການການທ່ອງທ່ຽວ ແລະ ການຄ້າອື່ນໆ. ທັງນີ້ດ້ວຍການຫຼັ່ງໄຫຼເຂົ້າສູ່ເມືອງວັງວຽງຂອງບັນດານັກທ່ອງທ່ຽວພາຍເປ້ ຫຼື ທີ່ເອີ້ນກັນວ່າ ແບັກແພັກເກີ ນັບຕັ້ງແຕ່ຊຸມປີ 90 ເປັນຕົ້ນມາ. ຈຸດໜຶ່ງທີ່ໜ້າສົນໃຈຂອງເມືອງວັງວຽງກໍຄືຕົ້ນພ້າວສອງງ່າ ທີ່ຢູ່ທາງດ້ານໃຕ້ຂອງຕົວເມືອງ ທີ່ບັນດານັກທ່ອງທ່ຽວຄວນໄປຊົມ ແລະ ຖ່າຍພາບເກັບໄວ້ເປັນທີ່ລະລຶກ. ຖືກັນວ່າເປັນຕົ້ນໄມ້ທີ່ເປັນສິລິມົງຄຸນແກ່ຕົວເມືອງ, ປຽບທຽບໄດ້ກັບຕົ້ນໄມ້ມະນີໂຄດທີ່ນ້ຳຕົກຄອນພະເພັງ. ເທົ່າໃດອ້າຍ? ຄ່າໄປຄ່າມາ 20,000 ໄປກັບ 20,000 ໄປກັບ. ໂອ້ ແພງເຕີບເດ້ເນາະ ຄ່າຂ້າມຂົວນີ້. ແຕ່ກີ້ມີແຕ່ຄົນ ມີແຕ່ຄົນ. ຂົວຂ້າມແມ່ນ້ຳຊອງລັກສະນະນີ້ມີຢູ່ຫຼາຍຂົວດ້ວຍກັນ. ພວກເຮົາຂ້າມຂົວແຫ່ງນີ້ເພື່ອຊອກຫາບ້ານພັກທີ່ມີລາຄາຖືກ ແຕ່ມີຄຸນນະພາບ. ໃນທີ່ສຸດ ພວກເຮົາກໍມາພົບເຮືອນພັກຖ້ຳລົມທີ່ຢູ່ເໜືອຂຶ້ນໄປ. ລາຄາຫ້ອງລະ 150,000 ກີບຕໍ່ຄືນ ສຳລັບສອງຄົນ. ດ້ານໜຶ່ງຕິດກັບຜາ ແລະ ອີກດ້ານໜຶ່ງຕິດກັບແມ່ນ້ຳຊອງ. ມີບັນຍາກາດສົດຊື່ນເປັນຢ່າງຍິ່ງ. ຕອນນີ້ຂ້າພະເຈົ້າໄດ້ລົງມາຢືນຢູ່ຮິມແມ່ນ້ຳຊອງພໍດີເລີຍ, ເຊິ່ງເປັນອີກມຸມໜຶ່ງທີ່ສວຍງາມ ແລະ ເບິ່ງໄປທາງດ້ານເໜືອ ກໍຈະເຫັນມີຂົວເຫຼັກຂ້າມແມ່ນ້ຳຊອງ ແລະ ຂົວເຫຼັກແຫ່ງນີ້ ທ່ານກໍຍັງຈະສາມາດໄປຢືນຢູ່ກາງຂົວ ແລ້ວກໍຖ່າຍຮູບໄປທາງດ້ານໃຕ້ ຖ່າຍຮູບດ້ານເໜືອ, ທ່ານຈະໄດ້ວິວທີ່ສວຍງາມ, ວິວຂອງພູເຂົາ ແລ້ວກໍວິວຂອງແມ່ນ້ຳທີ່ມີຄວາມສວຍງາມເປັນຢ່າງຍິ່ງ. ເພາະສະນັ້ນ ຖ້າທ່ານມີໂອກາດເດີນທາງມາທ່ອງທ່ຽວເມືອງວັງວຽງ ກໍຢ່າລືມມາຖ່າຍຮູບຢູ່ທີ່ກາງຂົວຂ້າມແມ່ນ້ຳຊອງແຫ່ງນີ້, ເຊິ່ງມີຢັງຢາຍກັນທົ່ວເຕັມໄປໝົດ, ຈຳນວນຫຼາຍຂົວດ້ວຍກັນ, ມີທັງຂົວໄມ້ ມີທັງຂົວເຫຼັກ ແລະ ອີກຈັກໜ່ອຍນີ້ ບັນຍາກາດຕາມລຳນ້ຳຊອງນີ້ກໍຈະມີຄວາມຄຶກຄື້ນ ໂດຍບັນດານັກທ່ອງທ່ຽວຈະພາກັນມາລ່ອງເຮືອ, ເຮືອກາຍັກ, ພາກັນລ່ອງຢາງລົດລົງມາຕາມແມ່ນ້ຳຊອງນີ້ ຊຶ່ງມີຄວາມຍາວຫຼາຍກິໂລແມັດດ້ວຍກັນ. ແຕ່ໃນເວລາທີ່ຂ້າພະເຈົ້າມາຢືນຢູ່ທີ່ນີ້ ກໍເປັນເວລາຕອນໃນຊ່ວງເຊົ້າ, ເຊິ່ງບັນຍາກາດຍັງຄົງງຽບສະຫງົບ ແລະ ອີກຈັກໜ່ອຍໜຶ່ງ ເມື່ອຕົກເຖິງຕອນບ່າຍມາ ກໍຈຳນວນບັນດານັກທ່ອງທ່ຽວກໍຈະເພີ່ມຈຳນວນຂຶ້ນເລື້ອຍໆ. ຊຶ່ງໃນຕອນນີ້ກໍເລີ່ມທະຍອຍກັນມາເທື່ອລະເລັກເທື່ອລະນ້ອຍແລ້ວ. ເພາະສະນັ້ນ ທ່ານພີ່ນ້ອງຊາວລາວທີ່ຢູ່ໃນຕ່າງປະເທດ ຖ້າຫາກວ່າທ່ານມີໂອກາດໄດ້ເດີນທາງມາທ່ອງທ່ຽວເມືອງວັງວຽງນີ້ ກໍຢ່າລືມມາພັກຜ່ອນຢ່ອນໃຈ. ມີຫຼາຍສະຖານທີ່ດ້ວຍກັນ ແລະ ຕາມລຳແມ່ນ້ຳຊອງນີ້ກໍຈະມີບັນດາຕູບໃຫ້ທ່ານໄດ້ນອນພັກຜ່ອນ ຊົມການລ່ອງແມ່ນ້ຳຊອງ. ທ່ານສາມາດສັ່ງເຄື່ອງດື່ມ ສັ່ງອາຫານມາຈາກຮ້ານອາຫານຕ່າງໆ ທີ່ມີຢັງຢາຍກັນທົ່ວຕະຫຼອດຄວາມຍາວຂອງລຳແມ່ນ້ຳຊອງແຫ່ງນີ້. ໂປດຢ່າລືມມາທ່ຽວໃຫ້ໄດ້ ເມືອງວັງວຽງບໍ່ຫ່າງຈາກນະຄອນວຽງຈັນພໍເທົ່າໃດ. ພຽງແຕ່ທ່ານໃຊ້ເວລາພຽງແຕ່ 3 ຊົ່ວໂມງ ທ່ານກໍຈະສາມາດເດີນທາງດ້ວຍລົດຍົນຈາກນະຄອນວຽງຈັນມາເຖິງເມືອງວັງວຽງໄດ້ ຊຶ່ງມີໄລຍະທາງໄກປະມານ 160 ກິໂລແມັດ. ຂໍໂທດນະ ນ້ອງຊື່ຫຍັງ? ນ້ອງຊື່ອັນຕຸກຕິກ. ໂດຍ. ເປັນຈັ່ງໃດ ມາທ່ຽວວັງວຽງມ່ວນບໍ່? ມ່ວນຫຼາຍ ໆ. ມ່ວນຫຼາຍ. ໂດຍ. ໄດ້ເຮັດຫຍັງແດ່ໃນມານີ້? ໄດ້ມາໂດດສະລິງເນາະ ແລ້ວກະໄດ້ມາຫຼິ້ນນ້ຳ ລອຍນ້ຳ ແລ້ວກະໄປຫຼິ້ນ ກິນ ໄປທ່ຽວຖ້ຳຫຼາຍໆບ່ອນເຈົ້າ. ໄປເຂົ້າຖ້ຳບໍ່? ໂດຍ ແມ່ນແລ້ວ ຖ້ຳລົມ ແລ້ວກະຖ້ຳຈັງເຈົ້າ. ໂດຍ. ໄດ້ໂດດນ້ຳຢູ່ບໍ່? ໂດດເຈົ້າ. ມ່ວນຫຼາຍໆ. ຖ້າສຳລັບຜູ້ໃດທີ່ຍັງບໍ່ກ້າ ຫຼືວ່າຢາກລອງມາຫຼິ້ນ ກໍລອງມາຫຼິ້ນໄດ້ເຈົ້າ. ມາແຕ່ໃສ? ມາແຕ່ວຽງຈັນເຈົ້າ. ມາແຕ່ວຽງຈັນບໍ? ໂດຍ ແມ່ນແລ້ວ. ສະບາຍດີ. ເຈົ້າ ສະບາຍດີ. ນ້ອງມາແຕ່ໃສ? ມາແຕ່ທົ່ງສັງນາງ. ທົ່ງສັງນາງ. ເຈົ້າ ແມ່ນແລ້ວ. ມາວຽງຈັນບໍ? ເຈົ້າ ແມ່ນແລ້ວ. ມາຫຼາຍຄົນບໍ? ຫຼາຍ ຫຼາຍຄົນ ມາເປັນທີມງານ. ມາວັງວຽງນີ້ມາເລື້ອຍໆບໍ? ກໍບໍ່ເລື້ອຍ. ອໍ ມາແລ້ວມາຫຼິ້ນ ດົນໆມາເທື່ອໜຶ່ງເຈົ້າ ແລ້ວແຕ່ມີໂອກາດນະ ມາຫຼິ້ນ ຊ່ວງເຮົາພັກຜ່ອນ ມາພັກຜ່ອນ ມາຫຼິ້ນ ສຸດສັບປະດາເນາະ. ເຈົ້າ ແມ່ນລະ. ອັນນີ້ມາສະຫຼອງປີໃໝ່ບໍ່ນີ້? ແມ່ນລະ ບາງໆເລີຍມາທ່ຽວ. ມາແລ້ວມາຫຼິ້ນຫຍັງແດ່? ກະມາເລາະຫຼິ້ນ ໄປຫຼິ້ນຖ້ຳ ຫຼິ້ນຫຼາຍໆບ່ອນ ຫຼິ້ນຖ້ຳ ແລ້ວກະມາຫຼິ້ນນ້ຳນີ້ນະ. ໄດ້ຂຶ້ນໄປໂດດນ້ຳເທິງບໍ່? ເຈົ້າ ໂດດສະລິງ ມ່ວນ ຕື່ນເຕັ້ນດີ. ບໍ່ຢ້ານບໍ່ ໂດດນ້ຳຢູ່ເທິງ? ກະບໍ່ຢ້ານ. ນ້ອງໄດ້ໂດດນ້ຳຢູ່ເທິງແລ້ວບໍ່? ໂດດແລ້ວ. ບໍ່ຢ້ານບໍ່? ຕອນຂຶ້ນໄປຕອນອິດກະບໍ່ຢ້ານ ແຕ່ໂດດແລ້ວກະຢ້ານໜ້ອຍໜຶ່ງ ແຕ່ກະມ່ວນ. ໂດຍ. ຂໍຂອບໃຈຫຼາຍໆເດີ. ເຈົ້າ ເຈົ້າ.